ສຳລັບວິທີຮັບຕົວແທນຍ່ອຍເນາະ, ໜຶ່ງ ກໍໃຫ້ກົດເຂົ້າໄປແອັບ, ໜ້າຕາແອັບກໍຈະເປັນປະມານນີ້. ຫຼັງຈາກນັ້ນໃຫ້ເຈົ້າເຂົ້າບ່ອນໜ້າໂປຣໄຟລ໌ ແລ້ວກໍເຂົ້າໄປບ່ອນການຈັດການເອເຈັນຊີ ແລ້ວກະເຊີນຕົວແທນຍ່ອຍ ຕົວທີສອງອີກເດີ ເຊີນຕົວແທນຍ່ອຍ. ຫຼັງຈາກນັ້ນກໍກົດຄັດລອກ ຄັດລອກຕົວນີ້ອອກມາໄວ້ ເພາະວ່າເຮົາຈະໃຊ້ລິ້ງຕົວນີ້ໃນການຮັບຕົວແທນເນາະ. ມັນຈະມີແບບນີ້ອອກມາ. ຫຼັງຈາກນັ້ນໃຫ້ກົດເຂົ້າໄປໃນແອັບ ໃນລິ້ງຕົວນີ້ຫັ້ນນະ, ກົດເຂົ້າໄປໃນລິ້ງຕົວນີ້ ແລ້ວກໍມາປ້ອນໄອດີນີ້ໃສ່ ຄືເນາະ ສົມມຸດວ່ານີ້ເຮົາຄັດລອກມາ ຫຼັງຈາກນັ້ນກໍກົດຮັບ. ເນາະ ຫຼັງຈາກນັ້ນເຮົາກໍ 712773. ເນາະ ຖ້າມັນຂຶ້ນແບບນີ້ກໍແປວ່າເຮົາຮັບຕົວແທນຮຽບຮ້ອຍແລ້ວເນາະ, ຜູ້ນີ້ເຂົ້າມາຢູ່ໃນລະບົບຕົວແທນເປັນທີ່ຮຽບຮ້ອຍແລ້ວ. ການຮັບຕົວແທນກະຈະມີປະມານນີ້ເນາະ. ຖ້າໃຜສົນໃຈ ຫຼືວ່າບໍ່ເຂົ້າໃຈຫຍັງກ່ຽວກັບແອັບ ສາມາດຖາມໄດ້ເດີ ທີ່ເບີ 95520095. ໄປກ່ອນທຸກຄົນ ບາຍບາຍ.